ວິສິດເສລີ ກອງທັບແຫ່ງຊາດພະລາຊະອານາຈັກ ຕາມເງົາປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜນປະທັບພີ ໃຜມາຮາວີ ຂໍພລີຊີບຢ່າງສະສາຍ ເລືອດທະຫານ ປາບມານແກວແດງປຸ້ນຊາດ ລັດທິອຸບາດ ພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກວແດງແຊກແຊງຄຸກຄານລົບຫຼູ່ ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ ເລືອດທະຫານສາບານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນອີກໃນແລງວັນສຸກ ວັນທີ 12 ທັນວາ 2025 ໃນເວລາ 5 ໂມງ ໃນລາຍການຂອງປະເດັນການເມືອງກ່ຽວກັບປະເທດລາວຂອງພວກເຮົາ. ແນ່ນອນ ພວກເຮົາຈະເກາະຕ້ອງກ່ຽວກັບການເມືອງໄປຕະຫຼອດ ຈົນກວ່າປະເທດລາວຈະໄດ້ຮັບເອກະລາດ ແລະ ມີປະຊາທິປະໄຕ, ຈົນກວ່າປະເທດລາວຈະກັບມາເປັນຂອງຄົນລາວທັງໂລກ, ບໍ່ແມ່ນວ່າແຕ່ໃນຂອງຄົນລາວຢູ່ໃນປະເທດ. ຄົນລາວທີ່ແຕກອອກຈາກປະເທດໄປຢູ່ຕ່າງປະເທດຫຼາຍລ້ານຄົນ ແລະ ຫຼາຍລ້ານຄົນທີ່ບໍ່ໄດ້ຖືກຍອມຮັບວ່າເປັນສັນຊາດລາວ, ແມ້ແຕ່ເຂົາຈະເກີດຢູ່ໃນປະເທດລາວຫຼາຍຊົ່ວຄົນມາແລ້ວ, ແຕ່ດ້ວຍຄວາມກຽດຊັງ ດ້ວຍຄວາມກຽດຊັງຂອງພັກຄອມມູນິດລາວແດງ, ດ້ວຍຄວາມກຽດຊັງຂອງພັກລັດຖະບານຮຸ່ນແກວແດງ ບໍ່ຍອມຮັບລາວອົບພະຍົບເປັນຄົນລາວ. ພີ່ນ້ອງ, ຍົກເວັ້ນແຕ່ຄຳຫຼອກລວງ ຕົ້ມຕົວະລາວອົບພະຍົບ ເອົາໄປໃຊ້ເປັນເຄື່ອງມື ຍົວະຍົງໃຫ້ຄົນລາວອົບພະຍົບກັບຄືນປະເທດ ໄປລົງທຶນ ໄປລົງທຶນລົງຮອນ ໄປສ້າງໄປສາປະເທດຊາດບ້ານເມືອງໃຫ້ພວກລັດຖະບານຮຸ່ນແກວແດງ ຊຶ່ງບໍ່ໄດ້ຮັບຄວາມເປັນທຳ, ບໍ່ມີສັນຊາດເປັນຄົນລາວ, ບໍ່ສາມາດເປັນເຈົ້າຂອງວັດຖຸດິນແດນດິນດອນຕອນໃດເລີຍໃນປະເທດລາວ, ແຄ່ແຕ່ຍົວະຍົງໃຫ້ຄົນລາວອົບພະຍົບກັບເຂົ້າໄປລົງທຶນໃນປະເທດລາວ, ໃສ່ຊື່ຄົນລາວຢູ່ພາຍໃນປະເທດ ເພື່ອສໍ້ໂກງ, ເພື່ອຕົ້ມຕົວະ, ເພື່ອຫຼອກລວງ, ເຮັດໃຫ້ລາວອົບພະຍົບສິ້ນ ພີ່ນ້ອງ, ສິ້ນວັດຖຸ, ສິ້ນຄວາມຮັ່ງຄວາມມີ, ເພາະວ່າຄົນລາວນອກທີ່ອົບພະຍົບອອກມາຈາກປະເທດລາວ ເລີ່ມແຕ່ປີ 1975 ເປັນຕົ້ນມາ, ມາສ້າງສາ, ມາສ້າງຊີວິດໃໝ່ຢູ່ຕ່າງປະເທດ, ລ່ຳລວຍ, ມັ່ງມີດີໄດ້, ແຕ່ກໍຖືກຫຼອກລວງກັບຄືນໄປປະເທດລາວ, ໄປທຳເສດຖະກິດ, ເຮັດເສດຖະກິດ, ເຮັດການຄ້າຢູ່ປະເທດລາວ ໂດຍບໍ່ມີກົດໝາຍຕົວໃດຄຸ້ມຄອງ. ພີ່ນ້ອງ, ສິ່ງທີ່ເຮົາເວົ້າຂຶ້ນມາເພື່ອຢາກຕັກເຕືອນພໍ່ແມ່ພີ່ນ້ອງປະຊາຊົນຄົນລາວ, ລາວນອກເປັນຕົ້ນ, ຢ່າໄປຫຼົງເຊື່ອຄວາມຫຼອກລວງຍົວະຍົງຂອງພວກລັດຖະບານຮຸ່ນແກວແດງ. ກັບມາລວມກັນ, ລວມກັນ, ລວມຈິດລວມໃຈກັນຕໍ່ສູ້ ເພື່ອຂັບໄລ່ພວກລັດຖະບານຮຸ່ນແກວແດງອອກຈາກອຳນາດການປົກຄອງ. ເຮົາກໍເຫັນວ່າປະຊາຊົນຫຼາຍກຸ່ມຫຼາຍກ້ອນທີ່ເຂົາອອກມາເວົ້າ, ເຂົາອອກມາເຜີຍແຜ່ນະໂຍບາຍ, ອອກມາເປີດເຜີຍຄວາມຊົ່ວຮ້າຍຂອງລັດຖະບານຮຸ່ນແກ້ວແດງ, ກໍຍ້ອນຄວາມບໍ່ພໍໃຈໃຫ້ແກ່ລັດຖະບານຮຸ່ນແກ້ວແດງ, ເພາະມັນເປັນການສໍ້ໂກງພໍ່ແມ່ພີ່ນ້ອງປະຊາຊົນຄົນລາວ, ແຕ່ບໍ່ມີອຳນາດທີ່ຈະໄປຖົກຖຽງກັບພວກເຂົາເຈົ້າໄດ້, ຈຶ່ງອອກມາປ່ອຍຂ່າວທາງໂຊຊຽວມີເດຍ ເພື່ອໃຫ້ມັນເຖິງຫູລັດຖະບານຮຸ່ນ ແລະ ໃຫ້ມັນເຖິງຫູພໍ່ແມ່ພີ່ນ້ອງປະຊາຊົນຄົນລາວທົ່ວໄປໃນໂລກວ່າ ລັດຖະບານຮຸ່ນແກ້ວແດງນີ້ ເຂົາເຮັດຫຍັງກັນຢູ່ໃນ 50 ປີ? ເຂົາສ້າງສາພັດທະນາປະເທດຊາດບ້ານເມືອງເໝືອນກັບເຂົາໂຄສະນາຊວນເຊື່ອບໍ? ຫຼືວ່າເຂົາສໍ້ໂກງພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດມາ 50 ປີ ຈົນພໍ່ແມ່ພີ່ນ້ອງປະຊາຊົນລາວບໍ່ມີແຜ່ນດິນຢູ່, ບໍ່ມີບ້ານຢູ່, ບໍ່ມີເຮືອນຢູ່. ພີ່ນ້ອງ ຂາດຈົນເທົ່າໃດກໍຍັງຂູດ ຍັງຮີດ ຍັງເກັບພາສີສ່ວຍຢູ່ ພີ່ນ້ອງ, ເຮັດໃຫ້ປະຊາຊົນຄົນລາວນີ້ທຸກຍາກ ບືນຫູບືນຕາບໍ່ຂຶ້ນ. ອັນນີ້ລະ ສາມລໍທະຫານກ້າ ຫຼືວ່າ Free Lao Government ນີ້ ຈຶ່ງໄດ້ອອກມາຕັ້ງເປັນລັດຖະບານ, ຕັ້ງເປັນລັດຖະບານພັດຖິ່ນຂຶ້ນຢູ່ທີ່ສະຫະລັດອາເມລິກາ ເພື່ອນຳພາການປ່ຽນແປງໄປສູ່ໃນປະເທດລາວຂອງພວກເຮົາ. ຂ້າພະເຈົ້າໄດ້ເວົ້າມາໃນແລງວານນີ້ວ່າ ເລື່ອງລັດຖະບານພັດຖິ່ນຂອງ Lao Government ນີ້ ຖືກຕ້ອງຕາມກົດໝາຍ, ຖືກຕ້ອງຕາມກົດໝາຍ ແລະ ໃນສະຫະລັດອາເມລິການີ້ ມີລັດຖະບານດຽວ ແລະ ມີພັກການເມືອງດຽວເທົ່ານັ້ນ ທີ່ສາມາດເວົ້າການເມືອງໄດ້ເຕັມປາກເຕັມຄໍ ພີ່ນ້ອງ ໂດຍບໍ່ຜິດກົດໝາຍ. ໂອເຄ ເມື່ອຄືນນີ້ຂ້າພະເຈົ້າກໍໄດ້ຊອກຫາຈົດໝາຍທີ່ມາຈາກ White House ພີ່ນ້ອງ ທີ່ເພິ່ນອອກ ທີ່ເພິ່ນຕອບຄຳຖາມຂອງຂ້າພະເຈົ້າປະມານນີ້ ພີ່ນ້ອງອາດຈະຄຸ້ນເຄີຍກັບ signature ໂຕນີ້ ຄຸ້ນເຄີຍກັບລາຍເຊັນໂຕນີ້ ທົ່ວໂລກຮູ້ຈັກລາຍເຊັນໂຕນີ້ດີເນາະ ແລ້ວກໍມີຊື່ຂ້າພະເຈົ້າຢູ່ຂ້າງເທິງນີ້ ພີ່ນ້ອງ. ໂອເຄ ນີ້ຄືຊື່ຂ້າພະເຈົ້າຢູ່ຂ້າງເທິງນີ້ ທີ່ຂ້າພະເຈົ້າຂຽນໄປໃນນາມອົງການ Free Lao Government ໃນນາມອົງການ Free Lao Government ເພື່ອຢາກຈະເຫັນການແກ້ໄຂຢູ່ໃນປະເທດລາວ ໂດຍປາສະຈາກລັດທິຄອມມູນິດຢູ່ໃນປະເທດລາວ. ຂ້າພະເຈົ້າບໍ່ໄດ້ຕໍ່ລອງແນວອື່ນ, ຂ້າພະເຈົ້າຕໍ່ລອງແຕ່ໃດມາ ວ່າປະເທດລາວຕ້ອງບໍ່ມີຄອມມູນິດ. ປະເທດລາວຈະບໍ່ຕ້ອງປົກຄອງກັນດ້ວຍລະບອບຄອມມູນິດ, ຕ້ອງແມ່ນລະບອບເສລີປະຊາທິປະໄຕເທົ່ານັ້ນ. ແຕ່ວິທີໃດເຮົາຈະປ່ຽນແປງລະບອບການປົກຄອງໃນລາວໄດ້? ຂ້າພະເຈົ້າກໍອະທິບາຍໄປເບິດຢູ່ໃນເຈ້ຍໃນຊໍແຕ່ລະຄັ້ງຂ້າພະເຈົ້າຂຽນໄປ. ພວກທ່ານຕ້ອງໝັ້ນໃຈວ່າ ທຸກໆອົງການທີ່ຂຽນຈົດໝາຍໄປຫາ President ແຕ່ລະສະໄໝນັ້ນ ບໍ່ມີຜູ້ໃດໄດ້ຮັບຄຳເຊື້ອເຊີນ ຫຼືວ່າຄຳຕອບຄືນມາເໝືອນກັບ Free Lao Government. ຂອງ President Joe Biden ຂ້າພະເຈົ້າກໍມີ. ຖ້າພວກທ່ານຢາກເຫັນ ຂ້າພະເຈົ້າຈະເອົາຂຶ້ນມາໃຫ້. ຂອງທ່ານ President Trump ນີ້ ສາມສີ່ສະບັບແລ້ວ. ໂອເຄ ເພິ່ນໃຫ້ກຳລັງໃຈເຮົາ, ເພິ່ນຕອບມາ ເພິ່ນກໍໃຫ້ກຳລັງໃຈເຮົາ. ພີ່ນ້ອງ ສະແດງວ່າເພິ່ນເປີດທາງໃຫ້ເຮົາແລ້ວ, ເພິ່ນເປີດປະຕູໃຫ້ເຮົາແລ້ວ. ມັນຂຶ້ນກັບພວກເຮົາຄົນລາວ ຈະພາກັນເຮັດ ຈະພາກັນທຳແນວໃດ? ຄົນລາວທົ່ວໂລກ ພ້ອມດ້ວຍຄົນລາວໃນ ວ່າຈະຮ່ວມມືກັບລັດຖະບານ Free Lao Government ບໍ່ ຫຼືວ່າຈະຍອດນິ່ງເສີຍຢູ່? ໂອເຄ ຖ້າພວກທ່ານຢາກຈະເຫັນການປ່ຽນແປງຢູ່ໃນປະເທດລາວ ກ່ອນມັນຈະຫຼ້າສວຍເກີນໄປ ກໍຕ້ອງລຸກຂຶ້ນ, ລຸກຂຶ້ນເຂົ້າຮ່ວມກັບ Free Lao Government. Free Lao Government ນີ້ເປັນຊື່ທາງການທີ່ເຮົາຕັ້ງຂຶ້ນມາໃຫ້ມັນຖືກກົດໝາຍຢູ່ໃນສະຫະລັດອາເມລິກາ. ແຕ່ພາສາລາວເຂົາວ່າລັດຖະບານພັດຖິ່ນ. ລັດຖະບານພັດຖິ່ນໃນລາວມີຈັກລັດຖະບານ? ມີລັດຖະບານດຽວ ຄືລັດຖະບານລາຊະອານາຈັກລາວ ມີລັດຖະບານດຽວທີ່ພັດຖິ່ນຢູ່ໃນປັດຈຸບັນນີ້. ເມື່ອກ່ອນອາດຈະມີລັດຖະບານພັດຖິ່ນຂອງທ່ານພະຍາ ອັນນັ້ນ ຜູ້ແທນຄຳຜຸຍ ສີສະຫວັດດີ ທີ່ເພິ່ນເປີດຂຶ້ນມາ. ຂ້າພະເຈົ້າກໍໄດ້ເຂົ້າຮ່ວມເປັນສະມາຊິກພັກການເມືອງຂອງອັນນັ້ນ Royal Lao in Exile ລັດຖະບານພັດຖິ່ນ. ແຕ່ລັດຖະບານພັດຖິ່ນໂຕນັ້ນແມ່ນເພິ່ນໄດ້ປິດໄປແລ້ວ ປິດໄປແລ້ວ. ໂອເຄ ສະນັ້ນແລ້ວຈຶ່ງມີລັດຖະບານ Free Lao Government ນີ້ຂຶ້ນມາແທນ ຂຶ້ນມາແທນ. ຢູ່ໃນສະຫະລັດອາເມລິການີ້ມີສອງລັດຖະບານ, ລັດຖະບານໜຶ່ງແມ່ນຂອງທ່ານຜູ້ແທນຜຸຍ ສີສະຫວັດດີ ຄື Royal Lao in Exile ແຕ່ເພິ່ນໄດ້ປິດໄປນານແລ້ວ. ຈຶ່ງມີລັດຖະບານຂຶ້ນມາແທນໃໝ່ ກໍຄືລັດຖະບານ Free Lao Government ຄືລັດຖະບານລາວພັດຖິ່ນຄືກັນ. ແຕ່ຢູ່ໃນສະຫະລັດອາເມລິການີ້ມີພັກດຽວເທົ່ານີ້ທີ່ຖືກຕ້ອງຕາມກົດໝາຍ. ສະນັ້ນລະຢາກໃຫ້ທຸກທ່ານທຸກຄົນນະ ໃຫ້ຫັນໜ້າເຂົ້າມາໂອ້ລົມກັບໜ່ວຍງານ ຫຼືວ່າຄົນງານ ທີມງານຂອງສາມເຫຼົ່າທະຫານກ້າ ຫຼືວ່າ Free Lao Government. ພີ່ນ້ອງຕ້ອງເປີດໃຈໃຫ້ກວ້າງ ເປີດໃຈໃຫ້ກວ້າງ. ຢ່າສູ່ໄປ take into personal ຢ່າສູ່ໄປເອົາໃຈຕົວເອງ ວ່າຊັ້ນຊະ. ຢ່າ too serious ກັບຕົນເອງຫຼາຍໂພດ. ໂອເຄ ເຮົາຕ້ອງເອົາການເມືອງ ເອົາການເມືອງ ເອົາອັນນັ້ນ ຄວາມເປັນກາງມາໂອ້ລົມກັນ ມາຄຸຍກັນ. ຖ້າໃຜຮູ້ຈັກກຸ່ມໃດພັກໃດກໍຕິດຕໍ່ເຂົ້າມາລົມກັນຄຸຍກັນກັບ Free Lao Government. ຖ້າເຮົາຈະເຮັດການເມືອງ ຫຼິ້ນການເມືອງ ຕ້ອງໃຫ້ຖືກຕ້ອງຕາມກົດໝາຍ ເຮົາຈຶ່ງຈະມີກົກມີເຫງົ້າ ເຮົາຈຶ່ງຈະມີຫຼັງອີງລ້າງ ພີ່ນ້ອງ ຫຼັງອີງລ້າງ. ຖ້າເຮົາເຮັດໄປແບບສຸມຊົ່ວຄືມັນຜ່ານໆມານີ້ ຕັ້ງກຸ່ມກັນຂຶ້ນມາ ແລ້ວກໍຮ້ອງຫາກັນ ຄຸຍຫາກັນ ແລ້ວກໍເວົ້າກັນໄປແບບບໍ່ມີຫຼັກມີແຫຼ່ງ ມັນກໍບໍ່ໄດ້ຫຍັງພີ່ນ້ອງ. ເຮັດເສຍເວລາໃຫ້ຜູ້ທີ່ເຊື່ອໝັ້ນນຳອົງການ. ສຸດທ້າຍມາກໍບໍ່ມີຫຍັງ ແລ້ວຊິມາຕຳໜິວ່າຜູ້ນັ້ນເຮັດບໍ່ໄດ້ ຜູ້ນີ້ເຮັດບໍ່ໄດ້ ມັນບໍ່ແມ່ນ. ເພາະທ່ານເຂົ້າໃນອົງການທີ່ວ່າອົງການຈອຍ ອົງການເຂົ້າໄປນັ້ນ ມັນອາດຈະຜິດພາດ ມັນອາດຈະຜິດພາດ. ເຂົ້າມາໃນໜ່ວຍ Free Lao Government ນີ້ ຈະບໍ່ມີວ່າຜິດພາດ ບໍ່ມີວ່າຜິດພາດ. ແຕ່ເພາະເຮົາມີໂຄງການ ມີໂຄງຮ່າງການເມືອງຄົບຖ້ວນ ກໍໄດ້ສະເໜີໄປທາງ EU ໂຄງຮ່າງການປົກຄອງຂອງລັດຖະບານ Free Lao Government ນີ້ ໄດ້ສະເໜີສົ່ງໄປທາງ EU ຮຽບຮ້ອຍ. ເພິ່ນກໍເຫັນຮຽບຮ້ອຍ ແຕ່ໄດ້ສະເໜີໄປທາງ State Department ຂອງສະຫະລັດອາເມລິກາຮຽບຮ້ອຍນະ ຊຶ່ງເຮົາບໍ່ສາມາດເປີດເຜີຍໄດ້ໂຕນີ້ນະ. ຢາກໃຫ້ພໍ່ແມ່ພີ່ນ້ອງຄົນລາວເຂົາພວກເຮົາເຂົ້າໃຈ ແລະ ເຂົ້າມາສະໜັບສະໜູນຢູ່ໃນອົງການ Free Lao Government ນີ້ ພີ່ນ້ອງ. ສິ່ງທີ່ຂ້າພະເຈົ້າຈະນຳມາເວົ້າໃນມື້ນີ້ ກໍຄື ໜຶ່ງ ຄືຢາກໃຫ້ມີຄວາມໝັ້ນໃຈກັບ Free Lao Government. ຢາກໃຫ້ທຸກທ່ານນີ້ມາທົດສອບ ມາທົດລອງເຂົ້າຮ່ວມປະສານງານກັບ Free Lao Government ເພື່ອຈະຊອກຫາຫົນທາງໃນການແກ້ໄຂບັນຫາປະເທດລາວຂອງພວກເຮົາ. ໂອເຄ ສອງນີ້ ເຮົາຈະເຮັດຈັ່ງໃດໃນຂັ້ນຕໍ່ໄປ? ຖ້າຫາກບໍ່ມີອົງການໃດ ຖ້າຫາກບໍ່ມີອົງການໃດຫາກສົນໃຈ ເຮົາຈະເຮັດຈັ່ງໃດຕໍ່ໄປ? ເຮົາກໍຍັງມີນະໂຍບາຍຢູ່ຄືເກົ່າ. ນະໂຍບາຍເດີນໜ້າ ຄືຂ້າພະເຈົ້າເວົ້າມາເລື້ອຍໆວ່າ ການທຳງານນີ້ ຖ້າທຳເຮັດໃຜເຮັດມັນນີ້ ມັນບໍ່ຮູ້ວ່າມັນຈະຈົບແບບໃດ ບໍ່ຮູ້ມັນຈະຈົບແບບໃດ. ແຕ່ຖ້າເຮົາເຂົ້າຫົວຂວັນດຽວ ຮ່ວມກັນດຽວ ເຮົາຮູ້ໝ່ອງຈົບຂອງມັນ. ພວກທ່ານຕ້ອງຄິດຫຼັງໃຫ້ໄກໆວ່າ ແຕ່ລະປະເທດທີ່ເຂົາເຮັດສົງຄາມ Civil War ນະ ສົງຄາມການເມືອງນະ ແຕ່ລະປະເທດເຂົາເຮັດແນວໃດ? ISIS ເຂົາເຮັດແນວໃດ? ອາລຄາຍດາເຂົາເຮັດແນວໃດ? ເຂົາມີຜູ້ນຳຈັກຄົນ? ຜູ້ດຽວ. ຄອມມູນິດລາວແດງມັນເຮັດແນວໃດ? ມັນກໍແລ່ນນຳຫຼັງສຸພານຸວົງຄົນດຽວ. ຈະເປັນໃຫຍ່ມາແຕ່ໃສ ພະຍາໃສກໍຕາມ ເຈົ້ານັ້ນເຈົ້າໃດກໍຕາມ ຕ້ອງມາຢູ່ພາຍໃຕ້ການນຳພາຂອງສຸພານຸວົງຄົນດຽວ ເພາະທຸກຄົນຍອມຮັບໃນການຕັດສິນໃຈຂອງສຸພານຸວົງ. ນີ້ຄືການຕໍ່ສູ້ແບບຖືກຕ້ອງ ແລະ ພວກເຮົາ ລັດຖະບານພາຍລາຊະອານາຈັກລາວນີ້ ເຮົາມີໃຜເປັນຜູ້ນຳ? 50 ປີແລ້ວ ເຮົາມີໃຜເປັນຜູ້ນຳອັນຫຼັກແຫຼ່ງ? ຂ້າພະເຈົ້າບໍ່ເຫັນ. ບໍ່ມີໃຜເປັນຜູ້ນຳອັນຫຼັກແຫຼ່ງ. ດຽວນີ້ເຮົາມີຜູ້ນຳອັນຫຼັກແຫຼ່ງຂຶ້ນມາແລ້ວ ຄືຜູ້ນຳຂອງລັດຖະບານ Free Lao Government ອອກມາຢືນຕົວ ໃຫ້ໂລກໄດ້ຮັບຮູ້ ໃຫ້ສັດຕູໄດ້ຮັບຮູ້ ວ່ານີ້ຄືອົງການຕໍ່ຕ້ານລັດທິຄອມມູນິດລາວ. ເຮົາປະກາດໃຫ້ໂລກຮັບຮູ້ແລ້ວ, ເຮົາປະກາດໃຫ້ສັດຕູຮັບຮູ້ແລ້ວ. ນັ້ນຄືຜູ້ນຳທີ່ກ້າຫານ. ບໍ່ແມ່ນຈະໄປແລ່ນນຳຫຼັງຜູ້ນຳທີ່ວ່າບໍ່ກ້າເປີດໜ້າເປີດຕາ, ມັນເປັນໄປບໍ່ໄດ້. ອີ່ຫຍັງກໍວ່າແຕ່ຄວາມລັບ, ອີ່ຫຍັງກໍເປັນແຕ່ຄວາມລັບ, ເວົ້າບໍ່ໄດ້, ບອກບໍ່ໄດ້, ຄວາມລັບ. ພີ່ນ້ອງ ເປັນໄປບໍ່ໄດ້. ຂ້າພະເຈົ້າບອກວ່າເປັນໄປບໍ່ໄດ້. ໂອເຄ ໃຫ້ເຂົ້າໃຈ. ຂໍອະນຸຍາດ. ສະບາຍດີທ່ານນຳແທງ. ສະບາຍດີທ່ານ ດຣ. ພະດີ ສະບາຍດີ. ເຈົ້າ. ສະບາຍດີພໍ່ແມ່ພີ່ນ້ອງ ສະມາຊິກຂອງ Free Lao Government ຫຼື ສາມດາວທັບທະຫານກ້າ ທີ່ປຶກສາຕ່າງໆ ກະຂໍສະບາຍດີໄປທາງລາຍການ. ຂໍໃຫ້ທຸກທ່ານມີຄວາມສຸກກາຍສຸກໃຈທຸກຮູບແບບ. ເຮົາ Free Lao Government ຂອງພີ່ນ້ອງຄົນລາວ ເພື່ອຊາດເພື່ອແຜ່ນດິນນີ້ ກະຂໍໃຫ້ລຸລ່ວງໂດຍດີ ມີຄວາມໝັ້ນແກ່ນຕໍ່ພີ່ໆນ້ອງໆ ອ້າຍເອື້ອຍນ້ອງທຸກທົ່ວໜ້າເນາະ ທ່ານ ດຣ. ເຈົ້າ ເຈົ້າ ແມ່ນແລ້ວ. ເຖິງຈັ່ງໃດກະ ຂ້າພະເຈົ້າຈະເຂົ້າມາຂໍໂອ້ລົມກັບພີ່ນ້ອງຈັກເລັກຈັກນ້ອຍຢູ່ໃນລາຍການ Free Lao Government ເພື່ອຢາກໃຫ້ຄົນເຂົ້າໃຈ ເພື່ອອັນນີ້. ຫຼາຍຄົນທີ່ວ່າແທັກເຂົ້າມາຫາຂ້າພະເຈົ້າວ່າ ເມື່ອເຂົາບໍ່ເຫັນຂ້າພະເຈົ້າອອກໃນລາຍການ ວ່າທ່ານນຳແທງໄປໃສມາໃສ. ພີ່ນ້ອງ ທ່ານນຳແທງຍັງຢູ່ໃນ Free Lao Government ບໍ່ສິ້ນຊີວິດເມື່ອໃດ ຂ້າພະເຈົ້າບໍ່ອວຍໜ້າອອກຈາກ Free Lao Government ດອກ ພີ່ນ້ອງ. ປົງຕັດມອບຊີວິດອິນຊີໃສ່ຢູ່ໃນ Free Lao Government ແລ້ວ. ພີ່ນ້ອງບໍ່ຕ້ອງນ້ອຍໃຈ. ແນ່ນອນວ່າມື້ໜຶ່ງຂ້າພະເຈົ້າອອກໃນລາຍການຂອງນຳແທງຜູ້ເກົ່າ ອອກມາຊີ້ເປົ່າເວົ້າຄວາມຈິງ, ແນ່ນອນພວກທ່ານໄດ້ຊົມໄດ້ຟັງແນ່ໆ. ແຕ່ດຽວນີ້ມັນຍັງມີອຸປະສັກຢູ່ເລັກໆນ້ອຍໆ ກໍບໍ່ເປັນຫຍັງ. ເຮົາລໍກັນໄດ້ ເຮົາໄປກັນໄດ້. ເມື່ອຂ້າພະເຈົ້າອອກບໍ່ໄດ້ ຂ້າພະເຈົ້າກໍເຂົ້າມາເວົ້າຢູ່ໃນ ຝາກຄວາມຮັກຄວາມແພງຢູ່ໃນຊ່ອງຂອງທ່ານ ດຣ. ເພື່ອໃຫ້ຄົນເຂົ້າໃຈ. ພີ່ນ້ອງບໍ່ຕ້ອງສົງໄສຂ້າພະເຈົ້າ ເພາະຍັງຄວາມຮັກແພງພີ່ນ້ອງປະຊາຊົນຄົນລາວເຮົາ ຕັ້ງແຕ່ເໜືອຮອດໃຕ້ ຫຼືວ່າໃກ້ໆ ນຳແທງເອງຍັງມີຄວາມເປັນຫ່ວງ ແລະກະຫ່ວງໃຍກັບເຊື້ອຊາດຕະກຸນຂອງຄົນລາວເຮົາ ສາມຊົນຊາດ. ຂ້າພະເຈົ້າຄິດວ່າຂ້າພະເຈົ້າຈະໃຫ້ຄວາມຄິດ ແລະ ຮັກແພງນີ້ໄປເຖິງພີ່ນ້ອງທຸກຮູບແບບ. Free Lao Government ເພິ່ນເຮັດຂຶ້ນມາ ພີ່ນ້ອງ ເພິ່ນເຮັດເພື່ອເຈາະຈົງເອົາປະເທດຊາດບ້ານເມືອງຂອງພວກເຮົາ. ເພິ່ນບໍ່ໄດ້ເຮັດມາເພື່ອໂອ້ອວດ ແລະ ອວດໂຕທະນົງໂຕ ໂນ ເພິ່ນບໍ່ໄດ້ເປັນຢ່າງນັ້ນ. ເພິ່ນເຮັດເພື່ອຊາດເພື່ອແຜ່ນດິນ, ເພິ່ນເຮັດເພື່ອພີ່ນ້ອງປະຊາຊົນ, ເຮັດເພື່ອປົກປ້ອງດິນດອນຕອນຫຍ້າຂອງຄົນລາວເຮົາ ຕັ້ງແຕ່ເໜືອຮອດໃຕ້. ປັດຈຸບັນນີ້ 50 ປີແລ້ວ ພວກ ສປປ ລາວ ມັນເຂົ້າມາຂີ້ຕົວະເອົາແຜ່ນດິນຂາຍໃຫ້ຄົນຕ່າງປະເທດ 50 ປີແລ້ວພີ່ນ້ອງ. ພີ່ນ້ອງຄວນຈະເຂົ້າໃຈ ແລະ ພີ່ນ້ອງຢູ່ພາຍໃນ ຫຼື ພາຍນອກ ພີ່ນ້ອງກໍສັງເກດເອົາວ່າການເສຍຫາຍພາຍໃນໜາສ່ຳໃດ ຕູ້ເຫວີຍເຮັດຈັ່ງໃດແດ່ ແລ້ວກະພວກສີເທົາເຂົາເຮັດຈັ່ງໃດແດ່ ກັບພວກແກ້ວ ແລ້ວມັນທຳລາຍປະເທດເຮົາຈັ່ງໃດແດ່ ກໍໃຫ້ພວກທ່ານເບິ່ງເອົາດ້ວຍຫູດ້ວຍຕາ. ຖ້າວ່າພໍໃຈກັບເຂົາແລ້ວ ບໍ່ມັກເຂົາແລ້ວ ກໍອວຍມາ ຟຣີລາວກໍແມ່ນເພິ່ນຖ້າພວກທ່ານ ແລະ ສາມເຫຼົ່າທັບທະຫານກ້າຍັງຄອຍຖ້າພວກທ່ານ ເພື່ອຄວາມຫວັງເອົາຊາດເອົາແຜ່ນດິນຂອງພວກເຮົານີ້ຄືນ. ການຈະເອົາຄືນມັນບໍ່ແມ່ນງ່າຍພີ່ນ້ອງ, ເຮົາຊິໄປສູ້ດ້ວຍປືນດ້ວຍຜາ ແນ່ນອນຄົນເຮົາ ປະເທດລາວເຮົາມີຫຼາຍປານໃດ ຄົນ 7 ລ້ານ ຖ້າລູກປືນຕົກໃສ່ລູກໜຶ່ງ ຄືກັນກັບໄທກັບຂະເໝນຍິງກັນນະ ຕາຍບ່ອນລະ 50 60 ຕາຍບ່ອນລະ 100 200 ແຕ່ຄົນລາວເຮົາແຄ່ໜ້ອຍໆດຽວ ຕາຍແລ້ວມັນກໍໝົດເດ້ພີ່ນ້ອງ. ເພາະສະນັ້ນເຮົາຈຶ່ງບໍ່ໄດ້ດວນກັນທາງລູກປືນ, ເຮົາມາດວນກັນດ້ວຍຫົວຄິດປັນຍາ, ເຮົາມາດວນກັນເລື່ອງສັນຍາທີ່ວ່າວາງອອກມາ ເມື່ອເຂົ້າມາຈັບມືຖືແຂນ ຮຽກຮ້ອງພີ່ນ້ອງທັງລາວເໜືອລາວໃຕ້ ລາວທຸກຮູບແບບເຂົ້າມາເປັນກ້ອນອັນໜຶ່ງອັນດຽວກັນ ວ່າລາວບໍ່ມີເສິກເສືອເໜືອໃຕ້, ລາວຢູ່ໃນປະເທດລາວນີ້ຮັກແພງກັນຕະຫຼອດໄປ ແລະ ເຂົາຍັງອ້າງວ່າຕໍ່ໄປຈະບໍ່ໃຫ້ຄົນລາວນີ້ທຸກຍາກປາກໝອງ, ຈະບໍ່ໃຫ້ຄົນລາວນີ້ໄປມາແບບຫຍຸ້ງຍາກ, ໄປສະດວກມາສະດວກ, ການຢູ່ການກິນຮັ່ງມີດີໄດ້. ມັນຂີ້ຕົວະເຂົ້າມາພີ່ນ້ອງ. ແລະມັນກໍສັນຍາກັບພີ່ນ້ອງຄົນລາວອີກວ່າ ຖ້າວ່າຂ້າພະເຈົ້ານີ້ເອົາໃຫ້ໄດ້ ເດືອນກັບດາວຍັງຊິເອົາໃຫ້. ດຽວນີ້ມັນເອົາຫຍັງໃຫ້ພີ່ນ້ອງຄົນລາວ? ມັນເອົາແຕ່ຂະໜອງຫັ້ນຍັດໃສ່ປາກຄົນລາວຫັ້ນ ມັນບໍ່ຄຸຍບໍ່ໄດ້. ແລ້ວພວກຄົນລາວເຮົາ ຫຼືວ່າສາມຊົນຊາດເຮົາ ຄິດເບິ່ງພີ່ນ້ອງ ແລ້ວການຫຼອກລວງຕົ້ມຕົວະມັນ ແລະກະປີ້ນສັນຍາຂອງພວກເຮົານີ້ ມັນຂະໜາດໃດດະ? ເຖິງມັນເອົາເຮົານີ້ໄປຂ້າໄປຕາຍ, ເຖິງມັນໄລ່ເຮົາອອກຈາກປະເທດ ແລະພວກລາວເຮົາ ແລະອັນນີ້ຂ້າພະເຈົ້າບໍ່ໄດ້ອັງຕີເດີ ພວກລາວເຮົາ ພວກທີ່ວ່າລາວໂງ່ ຍັງໂງ່ໄປໃຫ້ມັນຂາຍຄືເກົ່າເດ້ທ່ານດອກເຕີເອີຍ. ອັນນີ້ດະ ຍັງຂົນເງິນຂົນຄຳໄປໃຫ້ມັນອີກ ແທນທີ່ມັນຂາຍປະເທດຊາດບ້ານເມືອງ ຂາຍມະນຸດ ຂາຍຢາບ້າ ຂາຍຢາເສບຕິດຢູ່ໃນຫັ້ນ ໜັກໜາສາຫັດ ແລ້ວຄົນລາວຍັງເຫີແຫນແປນກັງເອົາເງິນໄປຖວາຍມັນ. ແລ້ວເມື່ອມັນເປັນຈັ່ງຊັ້ນ ພວກທ່ານຄິດວ່າປະເທດລາວມັນດີ, ພວກທ່ານບໍ່ຕ້ອງມາກິນເງິນໃນອາເມລິການີ້, ເງິນເຖົ້າເງິນຫຍັງກໍໄປກິນຢູ່ເມືອງລາວພຸ້ນ. ອັນນັ້ນ ເພາະວ່າທ່ານມັກຕັນອັນນັ້ນເດ້. ອັນນີ້ຂ້າພະເຈົ້າບໍ່ໄດ້ອັງແຕ່ຈະເວົ້າ, ຂ້າພະເຈົ້າອອກມາເວົ້າຄວາມຈິງເດ້. ເພາະວ່າຫຼາຍຄົນຫຼາຍທ່ານທີ່ວ່າເຂົາເອົາໄປສູນທຳມະທຸກຊອງນາ ແທບລົ້ມແທບຕາຍ, ປົບມາອາເມລິກາກໍຍັງໂງ່ເອົາເງິນໄປຖວາຍ. ອັນນີ້ມັນ ຄັນບໍ່ວ່າລາວໂງ່ ຈັກຊິວ່າລາວຫຍັງ? ແມ່ນແຫຼະ. ຄັນຂ້າພະເຈົ້າວ່າລາວໂງ່ແລ້ວກໍແທັກມາດ່າຂ້າພະເຈົ້າຈັ່ງຊັ້ນຈັ່ງຊັ້ນ, ມຶງສະຫຼາດແນວໃດ, ມຶງເຫິງບໍ່ໄດ້, ມຶງຊິເອົາໄດ້ປະເທດລາວ. ພີ່ນ້ອງ ຖ້າພີ່ນ້ອງຮ່ວມສະໝອງ ຮ່ວມປັນຍາ ເຂົ້າມາຈັບມືຖືແຂນກັນຢູ່ໃນຟຣີລາວ ວ່າແມ່ນ ມັນບໍ່ນານໃດໆ ແກ້ວໜີໃດ ພວກນີ້ໜີຈາກປະເທດລາວ ມັນບໍ່ໄດ້ໜີ. ເບິ່ງຕິ ຖ້າເບິ່ງສົມລັງສີ ມັນຊິໄດ້ຮຸນເຊັນອອກຈາກປະເທດ. ຖ້າເບິ່ງໂລດວ່າມັນເປັນຈັ່ງໃດລະ. ກໍເຂົາເອົາສັນຍາກັນ ຂ ວາມສັນຍາກັນ ເອົາມາຕໍ່ລອງກັນ ເຂົາບໍ່ໄດ້ໃຊ້ລູກປືນລູກຜາ ແມ່ນບໍ່ທ່ານ? ແມ່ນລະ. ເຂົາໃຊ້ລູກປືນລູກຜາກໍແຍ່ງເອົາດິນກັນລະຫວ່າງໄທກັບຂະເໝນເທົ່ານັ້ນ. ເລື່ອງສົມລັງສີ ເຂົາບໍ່ເອົາລູກປືນມາ ເຂົາເອົາແຕ່ຄວາມເວົ້າຄວາມວ່າ ເອົາດ້ວຍສັນຍາມາວ່າກັນ. ແລ້ວເມື່ອ EU ມອບໝາຍໃຫ້ເຂົາຂະໜາດແລ້ວ ໃຜໄປທຳລາຍເຂົາອີກໄດ້? ອັນມີທາງບາດນີ້ຫັ້ນ. ຟຣີລາວກໍແມ່ນຄືກັນ ຟຣີລາວກໍບໍ່ແມ່ນຄືກັນ ພີ່ນ້ອງ. ຖ້າວ່າເດີນເຖິງຂະໜາດນັ້ນແລ້ວ ຖ້າວ່າຟຣີລາວກໍແມ່ນໄດ້ເປັນລັດຖະບານ ຫຼືເປັນຫຍັງກໍແລ້ວແຕ່ໃນປະເທດລາວ ເປັນເຈົ້າຂອງປະເທດ ວ່າງ່າຍໆ ແລະ ຮັບຮອງວ່າພີ່ນ້ອງປະຊາຊົນຕັ້ງແຕ່ເໜືອຮອດໃຕ້ ຢູ່ກິນກັນສະດວກສະບາຍ ບໍ່ມີເສຍນັ້ນເສຍນີ້ ບໍ່ມີໃຜມາຂ້າຕີບີໂບຍ ບໍ່ມີໃຜມາປຸ້ນມາຈີ້ເອົາແຜ່ນດິນ ບໍ່ມີໃຜມາຂາຍຢາບ້າຄ້າມະນຸດຢູ່ໃນຫັ້ນ. ຮັບຮອງ ບ່ອນໃດກໍແນ່ນອນ ມຶງຕະເຫຼີດເປີດເປິງໂລດ ແມ່ນບໍ່ລະທ່ານ? ອັນນີ້ລະ ຈັ່ງຂ້າພະເຈົ້າຢາກອອກມາເວົ້າກັບພີ່ກັບນ້ອງວ່າ ພີ່ນ້ອງ ມັນເຖິງເວລາແລ້ວ ພ້ອມແລ້ວ ເຮົາມາພ້ອມໃຈກັນ ຮັກກັນ ແພງກັນ ຈັບມືຖືແຂນກັນ ອອກມາທວງສັນຍານຳກັນ. ຂ້າພະເຈົ້າເບິ່ງແຕ່ລະຊ່ອງດຽວນີ້ ໃຜກໍອອກມາເວົ້າເລື່ອງສັນຍາ. ດີແລ້ວພີ່ນ້ອງ ມັນ 50 60 ເປີເຊັນ 70 ເປີເຊັນ ທຸກລາຍການຄົນເອົາອອກມາເວົ້າເລື່ອງສັນຍາ. ມັນບ້ຽວເລື່ອງສັນຍາ ມັນບໍ່ເອົາສັນຍາມາຢູ່ໃນໂຕະ ແລ້ວມັນເອົາສັນຍາໄປເຜົາຖິ້ມ ໄປທຳລາຍ ແລ້ວມັນເອົາພວກຝ່າຍຂວານີ້ໄປຂ້າ ແລ້ວໄປສູນສຳມະທຸກສຳມະນາຂ້າຖິ້ມໝົດ. ອັນນີ້ມັນຜິດເຕັມຮ້ອຍ. ເມື່ອມັນຜິດເຕັມຮ້ອຍ ມັນໃຜພາມັນເຮັດແກ້ວ? ຖ້າວ່າເຮົາໄດ້ປະເທດຄືນເມື່ອໃດ ແນ່ນອນວ່າແກ້ວນີ້ຊິໄດ້ໃຊ້ໜີ້ພວກເຮົານີ້. ຂ້າພະເຈົ້າວ່າຢ້ານເໜືອຍີ່ປຸ່ນໃຊ້ອາເມລິກາຢູ່. ຍີ່ປຸ່ນກໍໃຊ້ອາເມລິກາມີແຕ່ 30 ປີ ແຕ່ແກ້ວມັນຊິໃຊ້ໜີ້ປະເທດລາວນີ້ ມັນຊິບໍ່ວ່າແຕ່ 30 ປີເດ້ ມັນຊິ 60 ປີ ຫຼື 50 ປີ 60 ປີເດ້ ແມ່ນບໍ່ທ່ານ? ແນ່ນອນວ່າເຮົານັ່ງກິນນອນກິນ ນັ່ງຂາຂຶ້ນຫ້າງ ກໍມີຄົນເອົາເງິນມາໃຫ້ເຮົານະ. ຖ້າວ່າຟຣີລາວກໍບໍ່ແມ່ນເພິ່ນປົກຄອງນັ້ນ. ພີ່ນ້ອງ ເລື່ອງເງິນຢຽວຢາຕ່າງໆບໍ ໄຮ່ນາຕ່າງໆບໍ ທຸກຢ່າງທີ່ວ່າເຂົາຍຶດໄປນັ້ນ ພວກທ່ານໄດ້ຄືນໝົດ. ແລະ ການລົ້ມການຕາຍທີ່ວ່າພີ່ນ້ອງເອົາໄປຂ້າແບບນັ້ນແບບນີ້ນັ້ນ ແນ່ນອນວ່າຜູ້ໃດຈື່ໄດ້ ຜູ້ໃດຈຳໄດ້ ແນ່ນອນຄ່າຫົວຍັງມີມູນຄ່າຢູ່ ແມ່ນບໍ່ລະທ່ານ? ແມ່ນ. ຮັບຮອງວ່າໄດ້ ບໍ່ວ່າແຕ່ອັນນີ້ ຄືກັນກັບພວກທີ່ວ່າໄທລົງໄປລົບໃຫ້ເຮົາເປັນກະບອກປາຍປືນກັບພວກເຮົາ ພວກນັ້ນເມື່ອເຂົາບໍ່ໄດ້ກິນເງິນຄຳກຳແກ້ວ ຖ້າວ່າລາວ ຟຣີລາວກໍແມ່ນປົກຄອງໄດ້ເມື່ອໃດ ພວກນັ້ນກໍໄດ້ກິນເງິນຄືກັນ. ອັນນີ້ລະ ແມ່ນລະ ຢາກໃຫ້ພີ່ນ້ອງລະຫວ່າງຄົນໄທຄົນລາວຫັ້ນຊ່ວຍກັນເຂົ້າມາອຸ້ມຊູສະໜັບສະໜູນ ເພື່ອເອົາສິດທິຂອງພວກຄົນລາວເຮົາຄືນມາໃຫ້ມັນໄດ້ດັ່ງຄວາມມຸ່ງມາດປາດຖະໜາຂອງພວກເຮົາ. ເພາະສະນັ້ນ ພີ່ນ້ອງຄົນລາວຢ່ານິ່ງນອນໃຈ. ເພິ່ນຮ້ອງທະຫານຫຍັງເກາະ ທະຫານອັນນິລະນາມບໍ? ເອີ ທະຫານພວກນິລະນາມຫັ້ນແຫຼະ. ແລ້ວກະແນ່ນອນວ່າເຮົາບໍ່ຕ້ອງໄປນິ່ງນອນໃຈ ຮີບເຂົ້າມາໃສ່ກັນ ຈັບມືຖືແຂນກັນ ມາອວຍໄຊໃຫ້ພອນແກ່ພີ່ນ້ອງທີ່ວ່າລ່ວງລັບໄປ ເຂົາຂ້າແບບທໍລະມານ ເຮົາຊິໄດ້ສ້າງນ້ຳທຳບຸນໃຫ້ເຂົາດັ່ງກ່າວ ແມ່ນບໍ່ທ່ານ? ອັນນີ້ກໍຂໍໃຫ້ທຸກທ່ານໄດ້ເຂົ້າໃຈເນາະ ໃນຄຳຂ້າພະເຈົ້າເວົ້າໃນຄ່ຳຄືນນີ້ ເຖິງບໍ່ໜັກໜາ ກໍແນ່ນອນວ່າເປັນຄວາມຮູ້ໃຫ້ຜູ້ເຖົ້າຜູ້ແກ່ ໃຫ້ພໍ່ແມ່ອ້າຍນ້ອງເຮົາໄດ້ເຂົ້າໃຈ ໄດ້ປ່ຽນທິດທາງການເດີນ ການຕໍ່ສູ້ ເຮົາເວົ້າກັນມານີ້ 50 ປີລະ ມີແຕ່ຟຣີລາວກໍແມ່ນເທົ່ານັ້ນ ທີ່ວ່າເພິ່ນໄປຮອດໄປເຖິງ ໄປເຖິງອາເມລິກາ ຄານາດາ ຝຣັ່ງ ນານາປະເທດ ແມ່ນເພິ່ນໄປເຖິງເບິດ. ເຮົາໄດ້ຮັບຈົດໝາຍຕອບຈາກເຂົາເຈົ້າໝົດ ແມ່ນບໍ່ທ່ານ? ແມ່ນແລ້ວ. ອັນນີ້ແມ່ນເພິ່ນເຮັດຈິງ ເພິ່ນທຳຈິງ. ຖ້າວ່າຄົນລາວເຮົາເຂົ້າມາຮ່ວມໄມ້ຮ່ວມມືກັນ ແນ່ນອນພີ່ນ້ອງ ເຖິງມັນເຖິງເວລາແລ້ວ ແນ່ນອນ ເຖິງເວລາເຮົາກັບດາວຕາວຄືນປະເທດເຮົາແລ້ວ ເຮົາຢ່ານິ່ງນອນເສີຍ ເຂົ້າມາຮ່ວມກັນ ເປັນອັນໜຶ່ງອັນດຽວກັນພີ່ນ້ອງ. ຢ່າຊິມາເຮັດຝີເຂົ້າຂີ້ແຮ່ແຂງຂົງ ປະເທດລາວບໍ່ມີໃຜເອົາ ກູບໍ່ເອົາ ບໍ່ມີໃຜໄດ້ ຢ່າໄປເວົ້າແນວນັ້ນພີ່ນ້ອງ. ຟຣີລາວກອບເມີນເພິ່ນບໍ່ເວົ້າແນວນັ້ນ ຟຣີລາວເພິ່ນຮຽກຮ້ອງເຖິງສິດຂອງຄົນລາວທຸກໆຄົນ ທີ່ຍັງມີສິດວ່າຕ້ອງການປະເທດລາວນະ. ອັນນີ້ຂໍຝາກຄວາມນີ້ໄປເຖິງພີ່ນ້ອງຄົນລາວທີ່ຮັກແພງທັງຫຼາຍເດີພີ່ນ້ອງ. ເຖິງຈັ່ງໃດກະມື້ໜ້າມື້ໃນ ຊິເຫັນຂ້າພະເຈົ້າອອກໃນລາຍການ ໜາມແທງພູເກົ້າອອກມາຊີ້ເປົ້າ ເວົ້າແຕ່ຄວາມຈິງ ແນ່ນອນຕ້ອງອອກໃຫ້ໄດ້ພີ່ນ້ອງ. ເຖິງຈັ່ງໃດກະຂໍຈົບພຽງເທົ່ານີ້ ທ່ານດັອກເຕີ. ເອົາ ເຈົ້າ ມອບໃໝທ່ານດັອກເຕີ. ເອົາ ບາຍບາຍ ທ່ານດັອກເຕີ ບາຍບາຍ. ຂອບໃຈນຳທ່ານໜາມແທງພູເກົ້າ ເວົ້າແຕ່ຄວາມຈິງເນາະ. ມື້ນີ້ຂ້າພະເຈົ້າກໍຈະຕໍ່ຍອດຂອງເພິ່ນ ຕໍ່ເລື່ອງກ່ຽວກັບທະຫານນິລະນາມ. ທະຫານນິລະນາມນີ້ ຖ້າຫາກຍັງມີຊີວິດຢູ່ ຫຼັງຈາກທີ່ພວກເຮົາໄດ້ຮັບເອກະລາດໃໝ່ ໄດ້ຮື້ຟື້ນສົນທິສັນຍາຄວາມເປັນລາວຂຶ້ນມາໃໝ່ ແລະ ໄດ້ຫຼຸດພົ້ນອອກຈາກການເປັນຫົວເມືອງຂຶ້ນຂອງແກວແດງເມື່ອໃດນະ ທະຫານນິລະນາມທີ່ເຄີຍເຂົ້າໄປຊ່ວຍເຮັດສົງຄາມປ້ອງກັນລາວຕໍ່ຕ້ານກັບແກວແດງນັ້ນ ທ່ານຈະໄດ້ເງິນເພັນຊັນ ຈະໄດ້ເງິນຕອບແທນທຸກຄອບຄົວ ພີ່ນ້ອງ ທຸກຄອບຄົວ. ເຖິງແມ່ນວ່າເພິ່ນຈະເສຍຊີວິດໄປແລ້ວກໍຕາມ ຖ້າມີຫຼັກຖານ ຖ້າມີຫຼັກຖານເປັນຫຼັກເປັນແຫຼ່ງເນາະ ທ່ານຈະໄດ້ເງິນຕອບແທນບຸນຄຸນ ເຂົາຮ້ອງເພັນຊັນນີ້ ໃຫ້ທຸກຄອບຄົວ ພີ່ນ້ອງ. ອັນນີ້ຄືຄວາມຕັ້ງໃຈຂອງລັດຖະບານໃໝ່ ຂອງລັດຖະບານລາຊະອານາຈັກລາວ ທີ່ພວກເຮົາໄດ້ກັ່ນຕອງໄວ້ແລ້ວ. ແຕ່ຕ້ອງຢາກໃຫ້ທາງຄອບຄົວຂອງທະຫານນິລະນາມນີ້ນະ ມີຄວາມໝັ້ນໃຈ ແລະກະຖ້າພ້ອມຢາກຈະເຂົ້າມາລວມກັນຢູ່ໃນລັດຖະບານຟຣີລາວກອບເມີນເມັນນີ້ ມີລູກມີຫຼານ ຢາກຈະເຂົ້າມາເປັນສະມາຊິກຂອງຟຣີລາວກອບເມີນເມັນ ກໍເຂົ້າມາໄດ້. ພວກເຮົາເປີດຮັບ. ຂ້າພະເຈົ້າປະກາດໄປແລ້ວຫວ່າງ 2-3 ເດືອນກ່ອນ. ຄົນລາວອີສານ ຄົນລາວອີສານທີ່ຢູ່ບ້ານນອກຄອກນາ ທີ່ຕົກທຸກໄດ້ຍາກ ຂາດເຂີນ ຖ້າຢາກຈະເຂົ້າມາເປັນສະມາຊິກ ຖ້າຢາກມາເປັນຄົນລາວ ຖ້າຢາກໄດ້ສັນຊາດລາວໃນອະນາຄົດ ກໍເຂົ້າມາເປັນສະມາຊິກຂອງຟຣີລາວກອບເມີນເມັນ. ນັບແຕ່ມື້ທ່ານສະໝັກເຂົ້າມາ ທ່ານກໍໄດ້ເປັນຄົນລາວທັນທີ. ພີ່ນ້ອງ ຖ້າຈະເຂົ້າຮ່ວມການເມືອງ ເຂົ້າມາຮ່ວມລັດຖະບານທາງດ້ານເປັນຈິງເປັນຈັງ ກໍແຮ່ງດີ ເຮົາກໍຈະຮັບທຸກໆທ່ານທີ່ສະໝັກເຂົ້າມາ. ນີ້ຄືການຂະຫຍາຍຕົວຂອງລັດຖະບານຟຣີລາວກອບເມີນເມັນ. ຖ້າຮູ້ຈັກໄດ້ຍິນ ແລ້ວກໍຕ້ອງແຊກັນໄປ. ແລະ ອີກຕົວໜຶ່ງ ກ່ຽວກັບລັດຖະບານຮຸ່ນແກວແດງຢູ່ໃນ ສປປ ລາວ ທີ່ຜ່ານກົດໝາຍໃຫ້ສ້າງຮຸ່ນໂຮຈິມິນຂຶ້ນຢູ່ໃນວຽງຈັນນັ້ນ, ພວກເຮົາໃນລັດຖະບານລາຊະອານາຈັກລາວທີ່ຢູ່ໃນອາເມລິກາ ແລະ ລັດຖະບານລາຊະອານາຈັກລາວ ອົງກອນໜຶ່ງທີ່ຢູ່ຝຣັ່ງເສດນະ ກໍໄດ້ລົງມະຕິກັນໃຫ້ຮ່າງ ໃຫ້ຂ້າພະເຈົ້ານີ້ຮ່າງຄຳຮ້ອງໄປເຖິງອົງການສາກົນ ໄປເຖິງອົງການສະຫະປະຊາຊາດ ຄັດຄ້ານບໍ່ໃຫ້ສ້າງຮຸ່ນໂຮຈິມິນຢູ່ໃນປະເທດລາວ ແລະ ຂ້າພະເຈົ້າກໍຈະໄດ້ຮ່າງຄຳຮ້ອງຂຶ້ນມາ ແລະ ຖ້າຜູ້ໃດຕ້ອງການຢາກຈະສົ່ງຄຳຮ້ອງ ກໍໃຫ້ຕິດຕໍ່ເຂົ້າມາຕາມໜ່ວຍງານຂອງພວກເຮົາ. ຄວາມຈິງແລ້ວ ບໍ່ແມ່ນວ່າຈະໃຫ້ຕັ້ງແຕ່ໜ່ວຍງານພັກການເມືອງສົ່ງຝ່າຍດຽວ ມັນນ້ຳໜັກບໍ່ພຽງພໍນະ. ການຕໍ່ຕ້ານມັນຕ້ອງຂຶ້ນຈາກປະຊາຊົນສ່ວນໃຫຍ່. ສະນັ້ນແລ້ວ ຂ້າພະເຈົ້າຈະສ້າງ ຂ້າພະເຈົ້າຈະຮ່າງກົດຄຳຮ້ອງຂຶ້ນມາແລ້ວ ໃຫ້ຄົນລາວທຸກຄົນທີ່ບໍ່ພໍໃຈ ທີ່ບໍ່ເຫັນດີ ໃຫ້ລັດຖະບານຮຸ່ນແກ້ວແດງນີ້ມາສ້າງຮຸ່ນໂຮຈິມິນໃນປະເທດລາວນີ້ ກໍໃຫ້ຕິດຕໍ່ເຂົ້າມາ. ຂ້າພະເຈົ້າຈະສົ່ງຟອມໃຫ້ ແລ້ວພວກທ່ານກໍໄປຄັອບປີ້ ແລ້ວກໍແຕ່ລະຄົນ ແຕ່ລະຄົນ ແລ້ວກໍຍ້າຍກັນໄປເນາະ. ຢ່າງໜຶ່ງທີ່ພວກທ່ານຕ້ອງທຳນັ້ນ ທ່ານຕ້ອງຂຽນຊື່ຂອງທ່ານລົງໄປ. ແຕ່ລະແອັບພລິເຄຊັນທີ່ທ່ານສົ່ງໄປຕ້ອງມີຊື່ ຕ້ອງມີທີ່ຢູ່ຂອງທ່ານ ແລະ ມີລາຍເຊັນຂອງທ່ານ ມັນຈຶ່ງຈະຖືກຕ້ອງຕາມກົດໝາຍ. ຖ້າພວກທ່ານສົ່ງໄປບໍ່ມີຊື່ ບໍ່ມີນາມສະກຸນ ບໍ່ມີທີ່ຢູ່ ບໍ່ມີລາຍເຊັນ ແປວ່າໜັງສືຕົວນັ້ນ ຫຼືວ່າຄຳຮ້ອງຕົວນັ້ນເປັນໂມຄະ. ເຂົາຈະບໍ່ຖືວ່າເປັນທາງການ. ບໍ່ຕ້ອງກົວ ບໍ່ຕ້ອງຢ້ານພີ່ນ້ອງ, ເຂົາບໍ່ນຳມາຫາພວກເຮົາດອກນະ, ເຂົາບໍ່ນຳໄປຫາພວກທ່ານດອກ ວ່າທ່ານເປັນໃຜ ເປັນຜູ້ເຊັນ ເປັນຜູ້ສົ່ງຄຳຮ້ອງ ບໍ່ມີດອກ. ມັນຈະໄປຕົກຢູ່ໃນອົງການອັນສາກົນ ແລ້ວເຂົາຈະເກັບໄວ້ຫັ້ນເປັນຫຼັກຖານ ເປັນຫຼັກຖານ ມັນຈະບໍ່ຮົ່ວໄຫຼໄປໃສນະ. ຢ່າສູ່ກົວຫຼາຍ ຢ່າສູ່ຢ້ານຫຼາຍເກີນກວ່າທີ່ຄວາມເປັນຈິງ. ພວກເຮົາເປັນທີມງານ ພວກເຮົາເປັນໜ່ວຍງານທາງໜ້າ ພວກເຮົາຈະເຮັດທຸກຢ່າງໃຫ້ພວກທ່ານ, ພວກທ່ານພຽງແຄ່ແຕ່ຈະສົ່ງຄຳຮ້ອງໄປຊື່ໆນະ ເທົ່ານັ້ນທີ່ເຮົາຮຽກຮ້ອງໄປ. ແລະ ອີກໂຕທີສາມ ໂຕສຸດທ້າຍນີ້ກໍຄືກັນ ທຸກໆອົງການ ທຸກໆອົງການນະ ທຸກໆບຸກຄົນ ຫຼື ອົງການ ຫຼື ບຸກຄົນ ຖ້າຢາກຈະເຂົ້າມາແຊອອກອາກາດໃນຊ່ອງມາລິມາ ຢູ່ໃນຊ່ອງສາມເຫຼົ່າທະຫານກ້ານີ້ ພວກເຮົາກໍອະນຸມັດ ອະນຸມັດ. ທ່ານຈະເປັນພັກການເມືອງໃດກໍຕາມ ທ່ານມີໄອເດຍແນວໃດກໍຕາມ ແຕກຕ່າງກັບພວກເຮົາກໍຕາມນະ ທ່ານສາມາດເຂົ້າມາຕົກລົງ ມາໂອ້ລົມກັບຂ້າພະເຈົ້າ ແລ້ວກໍເຂົ້າມາແຊລາຍການທີວີຂອງພວກເຮົານີ້ໄດ້. ເປີດໃຫ້ຟຣີ ເປີດໃຫ້ຟຣີ ແຕ່ກໍຂຶ້ນກັບນ້ຳໃຈຂອງພວກທ່ານ. ຖ້າພວກທ່ານຢາກຈະຊ່ວຍເຫຼືອອົງການ ຢາກຊ່ວຍເຫຼືອ Free Lao Government ທ່ານກໍໂດເນຊັນເຂົ້າມາຕາມພາລະໜ້າທີ່ຂອງພວກທ່ານ. ຢາກໂດເນຊັນໃຫ້ຄ່າລາວເນັດທີວີ ໃຫ້ສາມເຫຼົ່າທະຫານກ້າ ກໍໂດເນຊັນ. ຄັນບໍ່ໂດເນຊັນກໍຖືວ່າເປັນຟຣີໄປເລີຍເນາະ. ອັນນີ້ຢາກຝາກໄປເຖິງທຸກໆອົງການເນາະ ບໍ່ຕ້ອງຄິດແນວອື່ນ. ຖ້າເຮົາເວົ້າເລື່ອງປະເທດລາວແລ້ວ ເຮົາຕ້ອງເວົ້າການເມືອງໃຫ້ມັນເຕັມຂີດນະ ໃຫ້ມັນເຕັມຂີດ. ບໍ່ແມ່ນວ່າເຮົາຈະເວົ້າຢຸດຢ່ອນໆ ຢ້ານເຂົາແດ່ ກົວແດ່. ບໍ່ຕ້ອງຢ້ານ ເພາະວ່າເຮົາທຸກຢ່າງເຮົາເຮັດໄປຕາມກົດໝາຍໂລກ ເຮົາບໍ່ໄດ້ເຮັດໄປຕາມຄວາມຄິດຂອງເຮົາເອງ. ກົດໝາຍເຂົາມີເສັ້ນຂາດໃຫ້ເຮົາ ຈະເວົ້າໄດ້ສ່ຳນັ້ນ ຈະເຮັດໄດ້ສ່ຳນັ້ນ ຈະເກີນຫັ້ນກໍບໍ່ໄດ້. ເຮົາກໍເຮັດໄປຕາມນັ້ນພີ່ນ້ອງ. ໃຫ້ໝັ້ນໃຈນຳສາມເຫຼົ່າທະຫານກ້າ ຫຼືວ່າ Free Lao Government ເນາະ. ແລະ ໂຕເຮົາຊິຈາກກັນໄປໃນມື້ນີ້ ກໍມີພຽງແຕ່ວ່າ ຢາກໃຫ້ການ ຢາກໃຫ້ພວກທ່ານຊາບກ່ຽວກັບການບໍລິຈາກເຂົ້າມາໃນສາມເຫຼົ່າທະຫານກ້ານີ້ເນາະ. ຖ້າໃຜມີລູກມີຫຼານ ຫຼືວ່າໂຕເອງກໍດີນະ ມີພີ່ມີນ້ອງທີ່ວ່າທຳງານຫຼາຍ ໄດ້ເງິນຫຼາຍ ຕ້ອງໄດ້ຈ່າຍລັດຖະບານອາເມລິກາສ່ວນໜຶ່ງຄືນ ເຂົາວ່າ tax return ນະ. ແຕ່ແທນທີ່ວ່າພວກທ່ານຈະສົ່ງ ຈະຈ່າຍໃຫ້ອົງການ ຈະຈ່າຍໃຫ້ລັດຖະບານອາເມລິກາ, ຂ້າພະເຈົ້າຮຽກຮ້ອງໃຫ້ທ່ານນີ້ມາ donation ເຂົ້າມາຊ່ວຍເຫຼືອອົງການ Free Lao Government ເພື່ອເຮົາຈະໄດ້ເອົາ ເງິນຄຳທີ່ພວກທ່ານໂດເນຊັນເຂົ້າມານີ້ ເອົາໄປໝູນໃຊ້ທາງດ້ານການເມືອງ ກ່ຽວກັບການປ່ຽນແປງຢູ່ໃນລາວ ແລະກະຂ້າພະເຈົ້າກາຣັນຕີ ຂ້າພະເຈົ້າກາຣັນຕີວ່າທ່ານຈະເຄລມແທັກໄດ້ນະ ທ່ານຈະເຄລມແທັກໄດ້ ເພາະວ່າຫຼັງຈາກທ່ານໂດເນຊັນເຂົ້າມາແລ້ວ ຂ້າພະເຈົ້າກໍຈະຂຽນໃບຮັບໃຫ້ພວກທ່ານເນາະ ໃບຮັບໃຫ້ພວກທ່ານວ່າທ່ານບໍລິຈາກມາເທົ່າໃດ 50 ດອນ 100 ດອນ 200 ດອນ 300 ດອນ ກໍແລ້ວແຕ່ 500 ດອນກໍແລ້ວແຕ່ພີ່ນ້ອງ ດີກວ່າບໍ່ມີຫຍັງວ່າຊັ້ນຊະນະ. ຂ້າພະເຈົ້າໝັ້ນໃຈວ່າຫຼາຍຄົນເສຍແທັກໃຫ້ລັດຖະບານນີ້ ຜູ້ລະ 2-3 ພັນ ຫຼືວ່າຜູ້ລະ 4,000 5,000 ກໍມີ ເສຍຄືນລັດຖະບານ ເພາະວ່າໂອເວີອິນຄຳນະ ໄດ້ເງິນຫຼາຍກວ່າທີ່ວ່າລັດຖະບານກຳນົດນະ. ກະລະຈະ ແລ້ວກະຕິດຕໍ່ເຂົ້າມາ ເຂົ້າທາງເວັບໄຊ ເຂົ້າໄປຫາ loyallao.org ເຂົ້າໄປຫັ້ນ ແລ້ວກະໃຫ້ພວກທ່ານໂຟໂລອິນສະຕຣັກຊັນຢູ່ຫັ້ນແຫຼະ ແລ້ວກະໂດເນຊັນເຂົ້າມາ ແລ້ວກະຂ້າພະເຈົ້າກໍຈະຂຽນຣີຊີບສົ່ງໃຫ້ພວກທ່ານເນາະ. ອັນນີ້ກະຮຽກຮ້ອງໄປເຖິງຄົນລາວທຸກຄົນເນາະ ກ່ຽວກັບເລື່ອງລາວ ເລື່ອງປະຊາທິປະໄຕ ຫຼື ອະທິປະໄຕນັ້ນ ເຮົາໄດ້ເວົ້າກັນໄປແລ້ວມື້ວານນີ້ເນາະ ມື້ວານນີ້ກໍວ່າໜັກພໍສົມຄວນແລ້ວ ເຮົາກໍຢາກໃຫ້ທຸກຄົນນີ້ເກັບເຂົ້າໄປ ເວົ້າຕໍ່ກັນໄປວ່າປະຫວັດສາດລາວ ປະຫວັດສາດລາວນັ້ນ ມັນຖືກລົບລ້າງໄປເບິດແລ້ວ ຕັ້ງແຕ່ວັນທີ 2 ທັນວາ 1975. ສິ່ງທີ່ເຫຼືອໄວ້ເປັນສັນຍະລັກ ສິ່ງທີ່ເຫຼືອໄວ້ເປັນສັນຍະລັກຂອງລາວ ກໍຄືທາດຫຼວງ ກັບຫຸ່ນຂອງເຈົ້າເສດຖາທິລາດ ນັ້ນມີສິ່ງດຽວທີ່ເປັນສັນຍະລັກຂອງຄວາມເປັນລາວ ພີ່ນ້ອງ. ແຕ່ສຸດທ້າຍມາ ລັດຖະບານຮຸນແກ້ວກໍມ້າງທາດຫຼວງ ທັບຫຸ່ນຂອງສະເດັດເຈົ້າເສດຖາທິລາດ ທັບຖິ້ມ ພີ່ນ້ອງ ບໍ່ໃຫ້ມີຮ່ອງຮອຍຂອງຄວາມເປັນລາວ ແລະ ເຂົາກໍຈະເອົາຫຸ່ນຂອງແກ້ວແດງ ຫຸ່ນຂອງໂຮຈິມິນນີ້ມາແທນທີ່ ມາແທນທີ່. ນັ້ນສະແດງໃຫ້ເຫັນວ່າລັດຖະບານຮຸ່ນແກ້ວແດງກຳລັງຈະທຳສຳເລັດ ກຳລັງຈະທຳສຳເລັດຜົນ ຈະໄດ້ປະກາດເປັນຫວຽດນາມຕົງໄປຕົງມາເລີຍໃນຂັ້ນຕໍ່ໄປ. ສະນັ້ນເຮົາຕ້ອງອອກມາຊ່ວຍກັນຢຸດຢັ້ງເຫດທີ່ມັນຈະເກີດຂຶ້ນໃນອະນາຄົດນະ ເຂົ້າມາພົວພັນກັບສາມເຫຼົ່າທະຫານກ້າໃຫ້ຫຼາຍໆຂຶ້ນ ເພື່ອເຮົາຈະໄດ້ຊ່ວຍກັນຄິດຊ່ວຍກັນທຳເນາະ. ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້ ຂອບໃຈນຳທ່ານນຳແທງ ຂອບໃຈນຳທ່ານຜູ້ຊົມທຸກຄົນ. ຢ່າລືມກົດໄລກົດແຊ ແລ້ວກໍລືມບໍລິຈາກເຂົ້າມາ ເພາະວ່າທ້າຍປີແລ້ວພີ່ນ້ອງ ລາຍຈ່າຍມັນກໍຫຼາຍເນາະ. ຂໍຂອບອົກຂອບໃຈ ພົບກັນໃໝ່ໃນອາທິດໜ້າ. ບາຍບາຍ.